ເຈີ ຕັດແປມເລີຍ ເທໝົດ ເທໝົດກາຍເນື້ອ. ທັກທາຍເພື່ອນໆເບິດທຸກຄົນມື້ນີ້. ດຽວມື້ນີ້ເຮົາຈະພາໄປກິນອາຫານລາວຢູ່ຫວຽດນາມເນາະທຸກຄົນ. ຢູ່ເມືອງທີ່ເຮົາຢູ່ເນາະ ເປັນນະຄອນເວເນາະ. ແຕ່ວ່າເຮົາກະໄດ້ມີໂອກາດມາຮຽນຢູ່ຫວຽດນາມ ແລ້ວກະຊິໄປກິນອາຫານລາວທີ່ວ່າຢູ່ຫວຽດນາມເນາະທຸກຄົນ. ຢູ່ຫວຽດນາມເພິ່ນກະເຮັດອາຫານລາວຂາຍຄືກັນເນາະທຸກຄົນ. ເຖິງມີອາຫານໄທກໍມີ ອາຫານລາວກໍມີ. ເຊິ່ງຮ້ານອາຫານຈາກບ່ອນເຮົາຢູ່ກໍຂ້ອນຂ້າງໄກເຕີບເນາະທຸກຄົນ. ແລ້ວເຮົາກໍມາພໍ້ກັບລົດໄຟເນາະ ເພາະວ່າໃນນະຄອນເວນີ້ ຫຼາຍເສັ້ນທາງເລີຍທີ່ວ່າມີລົດໄຟເນາະ ຂ້າມຜ່ານ ເພາະວ່າທາງລົດໄຟນີ້ແມ່ນຜ່ານກາງເມືອງ ເມືອງເວເລີຍ. ຮ້ານທີ່ເຮົາຈະໄປກໍຕ້ອງໄດ້ຂ້າມເສັ້ນທາງລົດໄຟຄືກັນເນາະ. ແລະເຮົາກໍມາຮອດແລ້ວເນາະ ນີ້ ດັກສານລາວເນາະ ຖືວ່າເປັນຮ້ານອາຫານລາວທີ່ວ່າຢູ່ເວກໍຖືວ່າມີຫຼາຍຮ້ານເນາະທຸກຄົນ ແຕ່ວ່າເຮົາເລືອກຮ້ານນີ້ເນາະ ມັນກໍໄກແດ່ ແລະລາຄາກໍບໍ່ແພງປານໃດນີ້. ແລ້ວເຮົາກໍໄດ້ສັ່ງເປັນ ປີ້ງໄສ້ອ່ອນ ແລ້ວກໍມີປີ້ງນຸ້ມ ປີ້ງໄກ່ເນາະທຸກຄົນ ແລ້ວກໍຕຳບັກຫຸ່ງ ເຂົ້າໜຽວ ເປັນອາຫານແບບບ້ານເຮົາເລີຍເນາະທຸກຄົນ. ຖືວ່າລົດຊາດນີ້ກໍຄ້າຍໆກັນເລີຍ ໃກ້ຄຽງກັບບ້ານເຮົາ ຖືວ່າເຂົາເຈົ້າເຮັດກໍຄືກັບອາຫານລາວເລີຍເນາະທຸກຄົນ. ແລ້ວກໍຖືວ່າມີແຂກເຂົ້າມານີ້ຫຼາຍສົມຄວນເນາະ ໃນຮ້ານນີ້ກໍຫຼາຍໂຕະເລີຍ ເຈັດແປດໂຕະເນາະທຸກຄົນ. ແຂກສ່ວນໃຫຍ່ກໍຈະເປັນຄົນຫວຽດເນາະທຸກຄົນ. ມີແຕ່ເຮົາສອງຄົນມື້ນີ້ທີ່ວ່າເປັນແຂກລາວ. ເຈີ ຕັດແປມເລີຍ ມາແລ້ວພີ່ ມາແລ້ວ ເທໝົດ ເທໝົດກາຍເນື້ອ. ມື້ນີ້ທຸກໆເມນູທີ່ເຮົາກິນ ລວມໆແລ້ວໝົດຢູ່ 200,000 ຫຼົງເນາະ ຖ້າວ່າທຽບເງິນບາດກໍຈະປະມານ 400 ບາດນະທຸກຄົນ. ກໍຖືວ່າແພງສົມຄວນ ຫຼືວ່າບາງຄົນກໍຊິວ່າບໍ່ແພງນະທຸກຄົນ. ເອົາເປັນວ່າມື້ໜ້າເຮົາຈະພາໄປກິນອາຫານຫວຽດນາມນະທຸກຄົນ. ບາຍບາຍ.